ສະບາຍດີບັນດາທ່ານຜູ້ມີສິດເລືອກຕັ້ງທຸກຊັ້ນຄົນ ທີ່ຢູ່ທັງພາຍໃນ ແລະ ຕ່າງປະເທດ ຊາວແຂວງຈຳປາສັກ, ນັບທັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ. ຂ້າພະເຈົ້າ ພົນຈັດຕະວາ ແສງທອງ ທຳມະເທວາ, ຫົວໜ້າກົມປ້ອງກັນຄວາມສະຫງົບ ກຳມາທິການປ້ອງກັນຊາດ, ປ້ອງກັນຄວາມສະຫງົບ ສະພາແຫ່ງຊາດ ຂໍສະແດງຄວາມດີໃຈ ແລະ ພາກພູມໃຈເປັນຢ່າງຍິ່ງ. ເຊື່ອໝັ້ນວ່າບັນດາທ່ານຄົງໃຫ້ຄວາມໄວ້ເນື້ອວາງໃຈຕໍ່ຂ້າພະເຈົ້າໝາຍເລກ 12 ພ້ອມທັງຂໍເຊີນຊວນພີ່ນ້ອງຊາວແຂວງຈຳປາສັກທຸກຖ້ວນໜ້າ ຢ່ານອນຫຼັບທັບສິດ, ຈົ່ງພ້ອມພຽງກັນອອກໄປໃຊ້ສິດຂອງຕົນ ເພື່ອເລືອກຕັ້ງເອົາຜູ້ແທນຂອງທ່ານເຂົ້ານັ່ງໃນສະພາ ເພື່ອແກ້ບັນຫາໃຫ້ບັນດາທ່ານ. ທ້າຍສຸດນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນບັນດາທ່ານຜູ້ມີສິດເລືອກຕັ້ງ ຈົ່ງມີສຸຂະພາບແຂງແຮງ, ພາລະໄນສົມບູນ. ຂໍຂອບໃຈ.